ພໍ່ບ້ານເດ້ ເຮືອນພໍ່ບ້ານເດ້ ຕ້ອງມີພໍ່ບ້ານມາເຮັດໃບເອກະສານເຮົາໄດ໋. ຕ້ອງມີພໍ່ບ້ານບໍ່? ແມ່ນ. ພີ່ນ້ອງເນາະ ຕັດພາບເຂົ້າມາບາດນີ້ກໍຢູ່ທາງບ້ານສະກີພີນເນາະ ບ້ານສະກີໃຫຍ່ພີ່ນ້ອງເນາະ ໃຕ້ຕົ້ນໝາກມີ້ ຫຼືວ່າໝາກຂະໜູນພີ່ນ້ອງເນາະ. ບ້ານເພິ່ນນີ້ໝາກມີ້ຫຼາຍພີ່ນ້ອງເນາະ ເກືອບທຸກຫຼັງຄາເຮືອນກໍວ່າໄດ້ພີ່ນ້ອງເນາະ. ພຸ້ນ ທາງນັ້ນບໍ່ມີໝາກ ມີແຕ່ຕົ້ນເນາະ. ອ້າວ ໃນລະຫວ່າງການທີ່ເຮົາລ່ຳລໍເນາະ ບ່າວບຸນສາລະວັນເພິ່ນນັດໝາຍກັບເຈົ້າຂອງທີ່ ຫຼືວ່ານາຍບ້ານນ້ຳໃນ ກໍຍັງບໍ່ທັນໄດ້ຊື້ໄດ້ສອຍມາພີ່ນ້ອງເນາະ. ມາເບິ່ງເລື່ອງລາວຊື້ທີ່ດິນໃຫ້ນ້ອງນາງນ້ອຍ ແລະ ຄອບຄົວເພິ່ນພີ່ນ້ອງເນາະ. ລະຫວ່າງລ່ຳລໍກໍແດດແດດ ຮ້ອນໆ ພີ່ນ້ອງເນາະ. ນີ້ກໍເປັນຫ້ອງນ້ຳທາງຂອງທາງພໍ່ນ້ອງຫຼ້ານ້ອຍເພິ່ນເນາະ ໄດ້ສ້າງສັນຂຶ້ນມາພີ່ນ້ອງເນາະ. ເພິ່ນຈ້າງສ້າງ ຈ້າງພໍ່ນ້ອງຫຼ້ານ້ອຍເນາະ ເພື່ອເພິ່ນຈະມີລາຍໄດ້ອີກຊ່ອງທາງໜຶ່ງພີ່ນ້ອງເນາະ ກໍວ່າກັນໄປເນາະ. ຈົບສີດີງາມ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ເດ້ ເພິ່ນມາແລ້ວພີ່ນ້ອງເນາະ. ພົບພໍ້ກັບຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ກະຢູ່ທາງບ້ານສະກີພີນເນາະ ແລະກະພ້ອມທັງບ່າວບຸນສາລະວັນເນາະ ຊິມາດຳເນີນການເລື່ອງທີ່ດິນຂອງນ້ອງນາງນ້ອຍເພິ່ນເນາະ. ເອົ້າ ຕິດຕາມຮັບຊົມພາບບັນຍາກາດໄປນຳກັນພີ່ນ້ອງເນາະ. ໜ້າດຳຄ້ຳຄຽດເຂົ້າແລ້ວບາດນີ້ພີ່ນ້ອງເນາະ. ແລະ ເພິ່ນບໍ່ໃຫ້ຖ່າຍເດ້ພີ່ນ້ອງເນາະ. ເຈົ້າຂອງທີ່ເພິ່ນບໍ່ໃຫ້ຖ່າຍມື້ນັ້ນເນາະ ຖ່າຍເພິ່ນບໍ່ໄດ້ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ. ໂອ້ຍ ຄືມາໜ້າດຳຄ້ຳຄຽດແທ້ມື້ນີ້ເນາະ. ສະຖານະການຕຶງຄຽດບໍ່? ລັບ ຂາຍດິນກໍຕ້ອງມີຕະລັບແມັດໃໝ່ ຂາຍແລ້ວ. ເອີ ເນາະ ແຕ່ຕະລັບແມັດແທກດິນກັບແທກອັນນີ້ມັນບໍ່ໄດ້ຄືກັນຕົວະ ແມ່ນບໍ່ຕະ? ແມັດນີ້ຄືກັນເນາະ. ຮະ? ບໍ່ໄດ້ຄືໃດ. ເອົາແນວມັນບໍ່ມີ. ເອີ ເອົາແມັດ ໂຕ 5 ແມັດບໍ່ມີບໍ່? ເຮືອນຊ່າງແຖວນີ້ບໍ່ມີບໍ່ຊະ? ພໍ່ບ້ານເດ້ ເຮືອນພໍ່ບ້ານເດ້ ຕ້ອງມີພໍ່ບ້ານມາເຮັດໃບເອກະສານໃຫ້ເຮົາໄດ໋. ຕ້ອງມີພໍ່ບ້ານບໍ່? ແມ່ນ ຕ້ອງມີເອກະສານຄັກແນ່ເດ້ ຊື້ຂາຍເນາະ ມີພໍ່ບ້ານເຊັນ. ໃບຊື້ຂາຍເດ້ຊະເນາະ. ຕ້ອງໃຫ້ເພິ່ນຕີໂສນດໃຫ້ໃໝ່ ວັດແທກຄັກແນ່ແຫຼະເນາະ. ແມ່ນ. ມື້ນີ້ຄືຊິບໍ່ໄດ້ດອກ ຄັນຕາມເບິ່ງກະເນາະ. ຕ້ອງນັດກັບພໍ່ບ້ານເພິ່ນ ຫຼືວ່າຕອນແລງໆກະເພິ່ນມາວັດໃຫ້ເນາະ ຫຼືວ່າຊິແນວນັ້ນ. ຕາມພໍ່ບ້ານຫຍັງແຫຼະ ທີ່ເຮົາເຄີຍຊື້ມາ. ເນາະ ເຊັນຄັກແນ່ແລ້ວພີ່ນ້ອງເນາະ. ໂອ້ ທາງຄອບຄົວເພິ່ນກໍນັ່ງຫຼັບລໍຢູ່ພີ່ນ້ອງເນາະ. ເບິ່ງເຂົ້າໄປທັກທາຍເພິ່ນກ່ອນພີ່ນ້ອງເນາະ. ນີ້ເປັນທາງອັນເມຍຂອງຜູ້ນີ້. ສະບາຍດີເດີເນາະ ສະບາຍດີ ສະບາຍດີເນາະ. ສະບາຍດີລູກ. ນ້ອງນາງນ້ອຍ ໂອ້ຍເນາະ ບໍ່ໄດ້ມາອັນເຂົ້າມາຖ່າຍປ້າລຸງເບິ່ງແຕ່ດົນແລ້ວເດ້ພີ່ນ້ອງເນາະ. ທາງບ່າວເຜິ້ງກໍໄດ້ ມາກັນຍັງຢ້ານພີ່ນ້ອງເນາະ. ເນາະ ເນາະ. ອັນນີ້ເປັນທາງອ້າຍຂອງນ້ອງນາງນ້ອຍເນາະ. ຊື່ແນວໃດຫະ? ໂອ້ຍ ຊື່ໂອ. ຊື່ໂອ. ເຫັນນ້ອງລະ ກິນເຂົ້າແລ້ວບໍ່? ຄືສຽງຄ່ອຍແທ້ອີ່ລະ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ພັກວັນເສົາ. ເອີ ວັນເສົາ. ໂອ້ຍເນາະ ບ່າວເຜິ້ງກໍຫຼົງມື້ຫຼົງວັນພີ່ນ້ອງເອີຍເນາະ. ຄັກແລ້ວບາດນີ້ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳຫຼືບໍ່ນ້ອງລະ? ຫຶ? ຍັງ. ໂອ້ ມັນບ່າຍໄດ໋ນີ້ເນາະ. ທາງບ່າວເຜິ້ງກຳລັງວ່າຊິມາອັນຂໍກິນເຂົ້ານຳ ຍັງບໍ່ທັນໄດ້ກິນເຂົ້າຢູ່ນີ້. ນາງອ້າຍ ອັນຂໍຕິດໄມໃຫ້ເຈົ້າແດ່ນ້ອງລະ. ອຶບ ເນາະ ຟັງສຽງເພິ່ນກ່ອນພີ່ນ້ອງເນາະ. ໂດຍ ເອີ ເນາະ ສຽງເພິ່ນນີ້ເບົາໆເດ້ພີ່ນ້ອງເນາະ. ເພິ່ນນີ້ແຫຼະເປັນຫູເປັນຕາໃຫ້ແມ່ເພິ່ນ ພີ່ນ້ອງເນາະ. ທາງທີມງານເຮົາກໍໄດ້ມາສ້າງຫ້ອງນ້ຳໃຫ້ເພິ່ນກ່ອນພີ່ນ້ອງເນາະ. ຕັ້ງແຕ່ບ່າວລີຖ່າຍຫ້ອງນ້ຳເພິ່ນກໍເປີດແບບລົມພັດກໍຊິປິວຫັ້ນນະພີ່ນ້ອງເນາະ. ທີມງານເຮົາກໍເລີຍເຂົ້າມາ ຊົດຊ່ວຍທາງນ້ອງເພິ່ນເບື້ອງຕົ້ນກ່ອນເນາະ. ເຂົ້າສານອາຫານແຫ້ງເນາະ ກໍມີຫຼາຍຜູ້ຫຼາຍຄົນເນາະ ຫຼາຍທ່ານ ທາງຜູ້ໃຫຍ່ໃຈດີເນາະ. ແຕ່ມື້ນີ້ເນາະ ທາງບ່າວບຸນສາລະວັນ ພີ່ນ້ອງເນາະ ມີທາງອ້າຍໃຫຍ່ໃຈດີເນາະ ມອບເງິນຈຳນວນໜຶ່ງ ໃຫ້ຊື້ທີ່ດິນເປັນຂອງຄອບຄົວຂອງນ້ອງນາງນ້ອຍເນາະ ແຕ່ວ່າເປັນກຳມະສິດຂອງນ້ອງເພິ່ນ ພີ່ນ້ອງເນາະ ຫຼືແນວໃດກໍຕິດຕາມເບິ່ງນຳກັນອີກເນາະ. ຖ້າລາວນັດພໍ່ບ້ານກ່ອນ. ໂດຍເນາະ ເພາະວ່າເຮົາກໍຈ່າຍບໍ່ໄດ້ແລ້ວ. ໂດຍ ຕ້ອງມີລາຍລັກອັກສອນທາງພໍ່ບ້ານແດ່ເນາະ ບ່າວບຸນເນາະ. ເຮົາຊິລະມາເອົາເງິນຢ່າງດຽວບໍ່ໄດ້ແລ້ວເນາະ ຕ້ອງມີລາຍລັກອັກສອນໃຫ້ເຮົາ. ໂດຍ ເນາະ ເທົ່າໃດອັນຕົກລົງວ່າເພິ່ນລາຄາກັນນະ 15 ບໍ່? 15 ລ້ານ ຕີເປັນເງິນບາດກໍ 20,000 ປາຍ. ໂອ້ 20,000 ປາຍຢູ່ເນາະ. ແດດໆເລີຍພີ່ນ້ອງເອີຍເນາະ. ເນາະ ມີແຕ່ຊິອອກມາຫາກິນເຂົ້າກ່ອນ. ໂດຍເນາະ. ເດີ ດຽວຊິເຂົ້າມາໃໝ່ເດີນາງເດີ. ໂດຍ. ເພາະວ່າແລກເບີກັບເຈົ້າຂອງດິນເພິ່ນໄວ້ແລ້ວ ເພິ່ນໂອເຄແລ້ວ ເຮົາຊິເຂົ້າມາ. ອໍ ອັນນີ້ຄືເຈົ້າຂອງທີ່ດິນມື້ນັ້ນເນາະ. ຄືເພິ່ນອາຍຸກໍຄືຍັງນ້ອຍ ໜ້າກໍຍັງນ້ອຍໆຢູ່ເນາະ. ອາຍຸນ້ອຍຮ້ອຍລ້ານບໍ່ ພີ່ນ້ອງເອີຍເນາະ. ກອງເດັ່ນນະ ຜູ້ກັນນະ ຜູ້ນ້ອງແຫຼະນີ້. ເຮືອນນີ້ເຮືອນຜູ້ໃດຊະອັນແມ່? ເຮືອນຜູ້ອ້າຍ. ທາງຫຼັງເຮືອນແມ່ນີ້. ແຕ່ວ່າທີ່ດິນນີ້ເປັນຂອງຜູ້ນ້ອງເນາະ. ຜູ້ນ້ອງ ນ້ອງຫັ້ນຢູ່ນຳພໍ່ແມ່. ຈຳອັນທີ່ດິນເຂດນີ້ເປັນຂອງນ້ອງເນາະ. ໂດຍ. ອ້າຍໄດ້ສ່ວນນັ້ນກໍເລີຍປຸກເຮືອນໃສ່ເນາະ. ໂດຍ ຫ້າຄົນໃນພວກນີ້ຜູ້ຊາຍ. ມີແຕ່ຜູ້ຊາຍເບິດເລີຍລູກເພິ່ນ. ຜູ້ຍິງສີ່. ຜູ້ຊາຍໜຶ່ງ ຜູ້ດຽວນີ້. ຜູ້ຊາຍຫັ້ນຫ້າ. ໂອ້ ຜູ້ຍິງສີ່. ເກົ້າຄົນພີ່ນ້ອງເອີຍເນາະ. ເກົ້າຄົນ. ລູກດົກອີ່ຫຼີຄົນທາງນີ້ເນາະແມ່ເນາະ. ໂດຍ. ອໍ ແຕ່ລະມື້ແຕ່ລະເວັນນີ້ ໄປໄຮ່ໄປສວນນີ້ ປ່າດົງກໍຫຼາຍຊັ້ນເນາະແມ່ເນາະ. ຫຼາຍ ປ່າດົງເຂົາເຮັດສວນມັນສວນກ້ວຍເລີຍລູກເອີຍ. ເນາະ ໂອ້ຍ ເອົາ ທາງບ່າວເຜິ້ງກໍຊິຂໍໂຕໄປກິນເຂົ້າກ່ອນແຫຼະຊະເນາະ ຫິວເຂົ້າແຫຼະ. ດຽວອັນຊິເຂົ້າມາອັບເດດສະຖານະການໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມນຳກັນອີກວ່າ ການຊື້ ຈົດຊື້ຂາຍໂສນດທີ່ດິນເນາະ ທາງບ້ານເຮົາເປັນຈັ່ງໃດເນາະ. ທາງຫຼາຍຄົນກໍຄືຊິໄດ້ເຫັນແລ້ວແຫຼະພີ່ນ້ອງເນາະ ແຕ່ທາງບ່າວເຜິ້ງກໍຊິຖ່າຍໃຫ້ເບິ່ງອີກພີ່ນ້ອງເນາະ. ເນາະ ນ້ອງນາງນ້ອຍເນາະ. ໂດຍ. ດີໃຈບໍ່ນ້ອງລະ? ໂດຍ. ດີໃຈບໍ່ຊິໄດ້ທີ່ດິນນີ້ເປັນຂອງເຈົ້າຂອງ? ຫຶ? ໂດຍ. ດີໃຈຫາກິນໄປ. ເອົາເນາະ ທາງນ້າບ່າວກໍຊິຂໍໂຕລ່ຳລາໄປກ່ອນເນາະ ດຽວຊິແວະເຂົ້າມາໃໝ່ເນາະ. ໂດຍ ແມ່ເນາະ ຢູ່ດີມີແຮງ. ກິນເຂົ້າບໍ່ໄຫວແລ້ວ ສັ່ນແລ້ວ ທາງບ່າວເຜິ້ງກໍໄດ້ເນາະ. ໂອ້ ເນາະ ນ້ອງເພິ່ນເປັນຕາແພງເດ້ພີ່ນ້ອງເນາະ. ເປັນຫູເປັນຕາໃຫ້ແມ່ເນາະ ເປັນແຂ້ງເປັນຂາໃຫ້ພໍ່ໃນອະນາຄົດພີ່ນ້ອງເນາະ. ນ້ອງຫຼ້າ ຂໍອັນໄມຄືນແດ່ຊັ້ນເນາະ ດຽວອ້າຍຊິເຂົ້າມາໃໝ່ເດີເນາະ ຊິເຂົ້າມາດຳເນີນເລື່ອງພ້ອມທັງບ່າວບຸນເພິ່ນກັນແລ້ວກັນພີ່ນ້ອງເນາະ. ໄປພີ່ນ້ອງເນາະ ດຽວຄ່ອຍເຂົ້າມາອັນດຳເນີນການໃໝ່ອີກ. ໄປກັນເດີຕຸພໍ່ເດີ ໄປກັນເດີບ່າວໂອເນາະ. ໂດຍເນາະ ຈັ່ງໃດກໍຍັງຊິເຂົ້າມາອີກຢູ່ພີ່ນ້ອງເອີຍເນາະ. ຕິດຕາມຮັບຊົມພາບບັນຍາກາດນຳກັນອີກກໍແລ້ວກັນພີ່ນ້ອງເອີຍເນາະ. ມື້ນີ້ກໍແດດອອກແລ້ວເນາະ ແດດແຮມແດດ. ຕອນແລກໆ ບ່າວເຜິ້ງມານີ້ກໍໃສ່ເສື້ອແຂນຍາວຈົບເຈືອພີ່ນ້ອງເອີຍເນາະ. ພໍອັນນານວັນໄປແລ້ວແບບວ່າ ມັນເປັນງານຂອງເຮົາແຫຼະນະ ຈັ່ງໃດເຮົາກໍໄດ້ຢູ່ກັບສິ່ງນີ້ ກໍທຳໂຕໃຫ້ມັນຊິນໄປເລີຍກໍແລ້ວກັນພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍໂຈະໄວ້ກ່ອນສ່ຳນີ້ກໍແລ້ວກັນພີ່ນ້ອງເນາະ. ມາຕໍ່ກັນອີກຈັກແປັບໜຶ່ງພີ່ນ້ອງເອີຍເນາະ. ໄປຫາກິນເຂົ້າເຕີມພະລັງກ່ອນ ບໍ່ໄຫວແລ້ວ ຕອນນີ້ສັ່ນແລ້ວພີ່ນ້ອງເນາະ. ບ່າຍແກ່ໆ ພີ່ນ້ອງເນາະ. ໄປຕິດຕາມຮັບຊົມກັນອີກພີ່ນ້ອງເນາະ. ໂອ້ຍ ຫຼັງຈາກເຮັດວຽກເຮັດງານກັນ ພາກັນມານັ່ງນຳມາມ່າໃສ່ຈານພີ່ນ້ອງເນາະ. ຮຽບຮ້ອຍ ເຂັ້ມ ເອົາແລ້ວ ກິນເລີຍ ເປັນຈັງຫວະນັ້ນນະ ເຂັ້ມ ເຂັ້ມ ຂ້ອຍໃສ່ອັນເຄື່ອງປຸງປັດຈຸບັນເລີຍ. ຝົນຕົກ ຕົກລີເນາະເອີຍ ຕົກກະຍາກ ໄປຫາເປັນອີກກະຍາກ ໂອ້ຍ ມີຫຼາຍງານກໍຈ້ອຍ ບ່ວງກໍບໍ່ມີ ສົດແລ້ວ. ເອົາ ເອົາຊິບໍ່? ໂອ້ຍ ໂອ້ ລັດຕັ້ງກ້ອງເຈົ້າເນາະ ເຫຼືອຊິມາແກະສົກ ອັນ ບໍ່ໄດ້ອັນເລື່ອງ ອັນ ສະຫຼຸບແລ້ວອັນນ້ອງນາງນ້ອຍ ຝົນຕົກບໍ່ໄດ້ໄປດ້ວຍ ວ່າ ບໍ່ ນັດມື້ອື່ນ ອາດຈະນັດມື້ອື່ນແຫຼະ ເພາະວ່າໂຕເພິ່ນວ່າໃຫ້ທາງເຈົ້າຂອງດິນໄປໂອ້ລົມກັບນາຍບ້ານ ຕຽມເອກະສານຖ້າເດີ. ບອກລາວແຕ່ຕອນແລງ ຕອນບ່າຍໆ ຊ່ວງບ່າຍແຫຼະ ແລ້ວກະມື້ເຊົ້າເຮົາຊິມາ. ຕອນບໍ່ໄດ້ໂທບອກ ຈັກໄດ້ບໍ່ໄດ້. ເນາະ ຖ້າຟັງເບິ່ງ ແຕ່ຝົນຕົກກໍປິດເຄື່ອງບໍ່ຈັກ. ຊາວຄົນຊາວບ້ານບ້ານເຮົານີ້ ໂອ້ຍ ຝົນຕົກນີ້ມັກປິດເຄື່ອງ ພີ່ນ້ອງເນາະ ຢ້ານນະ. ຟ້າຝົນມານີ້ ຟ້າມານີ້ ມັນບໍ່ຄືຢູ່ກຸງເທບເນາະ ມີສາຍລ່ອຟ້າຈຸດຈຸບ່ອນ. ຕົ້ມຫອຍຄັກ ສອງຫໍ່ເລີຍຕິ ເອົາອີ່ປ້ອມຂຶ້ນເດີ ເຮັດ ເຂັ້ມ ໂອ້ຍ ນ້ຳ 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 ຊື່ນໄດ້ ເຂັ້ມ ເຂັ້ມ ເລືອກເຂັ້ມກ່ອນ. ກິນໝີ່ພີ່ນ້ອງເອີຍ ຝົນຕົກດິນ ເຮົາໄປຫາຊື້ເຂົ້າກິນນ້ຳກັນ ຍາກ ຟ້າຮ້ອງວຶ້ມຢູ່ ຮຽບຮ້ອຍແລ້ວເຈົ້າ ອອກໄປບໍ່ໄດ້. ສະຫຼຸບແລ້ວວັນໃດກໍ ມື້ອື່ນ ຟັງ ມື້ອື່ນເນາະ ສີ່ມື້ອື່ນ ໄປເຮັດແນວງານກັນກັບຫ້ອງກັບໂຮງ ມີຫຍັງກິນເອີຍເນາະ. ຄືນນີ້ກິນມາມ່າເດ້ ຕະກຽບ ຍັງມີຫຼັກຖານການໃຊ້ຕະກຽບຢູ່ເນາະ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຄືນ ງ່າຍສຸດເລີຍພີ່ນ້ອງ ຄືນນີ້ກໍກິນສາມອັນ ຫົກ ຄົນລະອັນເນາະ ເປັນສາມ ຄືນນີ້ກໍໃສ່ໄປສອງເນາະ. ມາຕຽມ ຈັນໄປອາບນ້ຳກ່ອນ ກິນມາມ່າປະເພິ່ນເນາະ ເພິ່ນມາຈະຕົ້ມພໍດີເນາະ ລືມວ່າ ເດີພີ່ນ້ອງເດີ ກິນມາມ່ານຳກັນເດີພີ່ນ້ອງ ກິນແລ້ວປາລຸງເນາະ ຄືຊິບໍ່ຢາກ ທີ່ວ່າເຊົາໄປເຖີ ກໍຊິວ່າຂີ້ດຽດສ່ວນເນາະ. ໂອ້ ຂະບິດໝຸ່ນບໍ່ເນາະ ລວກກໍລວກຄາຕົວນີ້ປະມານນັ້ນ. ຫຼືວ່ານ້ອງນາງນ້ອຍກໍສະຫຼຸບເປັນມື້ອື່ນເນາະ ນາຍບ້ານເພິ່ນນີ້ກໍໃບລາຍລັກອັກສອນການເຊັນເລັກນ້ອຍເນາະ ໃຫ້ມັນຖືກຕ້ອງ ບໍ່ແມ່ນວ່າຊື້ແຕ່ປາກບໍ່ຫ້ອຍ ມັນເປັນໄປບໍ່ໄດ້ເດ້ເນາະ. ປາກຈ່າຍແຕ່ເງິນ ບໍ່ມີລາຍລັກອັກສອນກໍບໍ່ວ່າແລ້ວ ທຳຈິມເງິນລົງສາງເລີຍໂຕ ເອົາເງິນໃຫ້ຊື້ແລ້ວ ຕ້ອງມີລາຍອັກສອນເນາະ ກຳມະສິດທັງແມ່ ລາຍເຊັນຜູ້ມີພະຍານຢືນຢັນ ຜູ້ຊື້ແລະຜູ້ຂາຍ ນັ້ນແຫຼະ ຊື້ຂາຍເນາະ ຊື້ຂອງຖິ້ມໄດ້ເນາະ. ນີ້ລາວມາ ລາວຂີ່ລົດຈັກມາ ຕະລັບແມັດກໍບໍ່ມີ. ຂ້ອຍກໍຊີຣຽສຢູ່ ຂ້ອຍກໍ ເພິ່ນວ່າໄດ້ ເພິ່ນມາຮອດ ຖາມມາຕະລັບແມັດກໍບໍ່ມີ ຂາຍດິນຊື້ ໃນບ້ານກໍບໍ່ມີ ເອກະສານກໍບໍ່ມີ ຊິແນວໃດ ເອົາເງິນຂ້ອຍຊື້ຢູ່ບໍ່? ກໍເລີຍໜ້າຕຶງຄຽດໜ້ອຍໜຶ່ງ ຄຽດໜ້ອຍໜຶ່ງ ອາດຊິບໍ່ຮູ້ມັ້ງ ແມ່ນລາວບໍ່ເຄີຍຂາຍດິນ ບໍ່ຮູ້. ແມ່ນເນາະ ບໍ່ເຄີຍ ກໍເລີ່ມເປັນລຸ້ນຢູ່. ເອົ້າ ເປັນຫຍັງບໍ່? ໄປເນາະ ກຳລັງສົດ ໃສ່ສູດປາບຸນກັນປາລຸງເລີຍ. ເອົາ ເອີ ໄດ້ ໄປ ໄດ້ ໂອ້ ແຫຼະ ມັນກຳລັງມີເດ້ເນາະ ກະແຫຼະ ປ່ຽວໆ ເຄັມໄປໜ້ອຍ ແຫຼະ ເຄັມເປັນກົບເປັນຫວານ ໃຊ່ນະ ຍັງຢູ່ຫ້ອງແລ້ວຕອນນີ້. ພັກເອງເນາະ. ຄົວທຳນະ. ລອງເຂົ້າມາແຕ່ບ້ານລະອຽດ. ເສຍນ້ຳຕິ ທາງໄປທາງໃດນີ້? ເນາະ ໂອ້ຍ. ຈານຊາມນີ້ກໍຢືມນຳເພິ່ນໃບດຽວໜຶ່ງແຫຼະພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງແຮງເຊຍແຮງໃຈໃຫ້ທາງອັນຄອບຄົວນ້ອງນາງນ້ອຍອີກແຮງໜຶ່ງກໍແລ້ວກັນພີ່ນ້ອງເນາະ. ເພາະວ່າທາງເຮົາກໍໄດ້ເປັນແຕ່ສະພານບຸນເນາະ ຫາໃນບ້ານທາງເຮົາກໍເຄີຍຊື້ເຮືອນນ້ອງ ຊື້ໃຫ້ທາງນ້ອງນ້ຳຢູ່ພີ່ນ້ອງເນາະ ແຕ່ວ່າເປັນຍາດຕິພີ່ນ້ອງ ທາງອັນເຈົ້າຂອງທີ່ດິນກໍແບບວ່າຮູ້ຈັກກັບນາຍບ້ານດີຫັ້ນນະ ເພິ່ນກໍເລີຍຫາໃຫ້ໄດ້ໄວເນາະ. ເອົາ ລຸ້ນໄປນຳກັນອີກພີ່ນ້ອງເນາະ. ສຳລັບຄລິບຊື້ທີ່ດິນຂອງນ້ອງນາງນ້ອຍມື້ນີ້ກໍຍັງບໍ່ທັນເສັດສິ້ນເດີພີ່ນ້ອງເນາະ. ຟັງເບິ່ງວ່າເປັນມື້ອື່ນກໍແລ້ວກັນພີ່ນ້ອງເນາະ ເພາະວ່ານັດກັບນາຍບ້ານ ແລ້ວກໍທາງອັນ ກັບເຈົ້າຂອງທີ່ເພິ່ນອີກພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຂໍຕົວລ່ຳລາພີ່ລານ້ອງກ່ອນກໍແລ້ວກັນພີ່ນ້ອງເນາະ. ພໍ້ກັນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ພໍ້ກັນມື້ອື່ນກໍແລ້ວກັນພີ່ນ້ອງເນາະ. ຜິດພາດປະການໃດຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ເອົາເປັນວ່າສະບາຍດີພີ່ນ້ອງເນາະ. ໄປ ພໍ້ກັນມື້ອື່ນພີ່ນ້ອງເນາະ. ມື້ນີ້ຂໍໂຕຫຼັບນອນກ່ອນ ກັບມາຮອດກໍອາບນ້ຳ ແລ້ວກໍຕົ້ມມາມ່າພີ່ນ້ອງເນາະ. ກໍມາໃສ່ເສື້ອຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ. ກໍຊິຖອດເສື້ອ ແລ້ວກໍມີແຕ່ຊິນອນ ນຸ່ງເຂົ້າຫ້ອງບາດນີ້ພີ່ນ້ອງເນາະ. ໄປເນາະ.